ການ ທັງດີທັງຄົນໄທ ທີ່ເຄີຍໄດ້ຊົມຊ່ວຍເປັນພິເສດ ແລະ ທຸກທ່ານມີຄວາມຕ້ອງການ. ເຄີຍເປັນຜູ້ຝຶກຊ້ອມໃນດ້ານການບິນ, ສິດສອນການສ້ອມແປງໃນດ້ານເທັກນິກຕ່າງໆ. ຂອບໃຈໃຫ້ພໍ່ຄອບຄົວ ຫາກບໍ່ມີເຂົາເຈົ້າຊຸມນີ້ມາຊ່ວຍເຫຼືອໃນຄັ້ງສຸດທ້າຍ ໃນເວລາສຸດທ້າຍແລ້ວ ແມ່ນບໍ່ໄດ້ມາຢືນຢູ່ຕໍ່ໜ້າພວກທ່ານ ນະ ທີ່ນີ້ຢ່າງເດັດຂາດ. ຈຶ່ງຂໍຂອບໃຈນຳໃນອີກຄັ້ງໜຶ່ງ. 37 ປີທີ່ພວກເຮົາໄດ້ພັດພາກຈາກກັນມາ ກໍຖືວ່າເປັນເວລາດົນນານພໍສົມຄວນ. ອາຍຸສັງຂານກໍເພີ່ມຕື່ມຂຶ້ນອີກ 37 ປີ. ພວກໜຸ່ມນ້ອຍລູກຫຼານທີ່ມາເກີດໃໝ່ໃຫຍ່ລຸນ ກໍມີອາຍຸ 37 ປີ ເຕັມແປະແລ້ວຢ່າງຫຼວງຫຼາຍ. ສະພາບສິ່ງແວດລ້ອມ ແລະ ບັນຫາຍາກຂາດທົ່ວໄປ ມີການ ແລະເຫດການຕ່າງໆ ກໍປ່ຽນແປງໄປຕາມສະພາບການ ຕາມເມືອງບ້ານເມືອງເມືອງ. ບາງຄົນກໍໂຊກດີ ລ່ຳລວຍ ມັ່ງຄັ່ງຮັ່ງມີ, ບາງຄົນກໍພໍຢູ່ພໍກິນ ແລະ ບາງຄົນກໍລຳບາກຍາກແຄ້ນ. ຄຳວ່າວັນ ແລະ ເວລານັ້ນ ມັນຈິງຢູ່ແລ້ວວ່າມັນບໍ່ຖ້າເຮົາ, ແຕ່ວ່າຄວາມທີ່ເຮົາຍັງຈື່ຈຳ ຈົດຈຳໄວ້ຢູ່ນີ້ ຄວາມວ່າທະຫານອາກາດ ເພາະມັນບໍ່ມີຫຍັງປ່ຽນແປງ, ມັນຍັງຕ້ອງຈົດຈຳຢູ່ທຸກເວລາ ໃນຄວາມປາກຄວາມເວົ້າ ໃນຄວາມພູດຈາອາລົມຕໍ່ກັນ. ຄວາມບັນຍາກາດໃນການຮັກແພງເບິ່ງແຍງກັນ ແລະ ຄວາມສາມັກຄີຊ່ວຍເຫຼືອກັນ ທີ່ພວກເຮົາເຄີຍມີມາແຕ່ກ່ອນນັ້ນ ກໍຍັງພາກັນຖືວ່າເປັນປະເພນີ ແລະ ກໍຍັງພາກັນດຳເນີນປະຕິບັດກັນຕະຫຼອດມາຢ່າງໜ້າສັນລະເສີນອີກດ້ວຍ. ນີ້ແລ້ວ ມັນສະແດງໃຫ້ເຫັນວ່າພວກທ່ານທັງຫຼາຍນີ້ ເຄີຍມີລະບຽບວິໄນ, ເຄີຍເອື້ອເຟື້ອເຜື່ອແຜ່ ແລະ ເຄີຍຮັກສາກຽດ ແລະ ສັກສີຂອງອະດີດກອງທັບອາກາດມາໄວ້ຢ່າງໝັ້ນຄົງມາເຫິງເຕີບແລ້ວ. ໂອກາດນີ້ ຂ້າພະເຈົ້າຂໍສະແດງຄວາມຍ້ອງຍໍມາຍັງບັນດາພວກທະຫານອາກາດ, ພວກປະທານສະມາຄົມທະຫານອາກາດປະຈຳທ້ອງຖິ່ນ ຂອງສະມາຄົມທ້ອງຖິ່ນຂອງອະດີດທະຫານອາກາດຂອງພວກເຮົາ, ພ້ອມດ້ວຍທ່ານອາວຸໂສທີ່ມີຄຸນນະວຸດທິໃນອະດີດກອງທັບອາກາດ ທີ່ມີຄວາມນຶກຄິດອັນດີ ຈັດງານນີ້ຂຶ້ນມາໄດ້ຢ່າງສະຫງ່າຜ່າເຜີຍທຸກໆປີທີ່ຜ່ານມາແລ້ວ. ມື້ນີ້ກໍເປັນໂອກາດອັນດີ ແລະ ເໝາະສົມທີ່ພວກເຮົາຈະໄດ້ພົບພໍ້ໝູ່ເພື່ອນທີ່ບໍ່ໄດ້ພໍ້ກັນມາເປັນເວລາດົນນານ. ເຮົາຈະໄດ້ຟື້ນຟູມິດຕະພາບ ແລະ ສັງຄົມ ແລະ ໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ແລະ ເວລານີ້ແຫຼະ ເຮົາຈະໄດ້ເປີດອົກເປີດໃຈ ຖາມຂ່າວຄວາມສຸກທຸກ ແລະ ແລກປ່ຽນຄວາມສະດວກເພື່ອການໄປມາຫາແວ່ກັນ. ພ້ອມດ້ວຍຂ້າພະເຈົ້າເອງ ພ້ອມດ້ວຍຄອບຄົວ ຂໍສະແດງຄວາມຮັກແພງມາຍັງພວກອ້າຍນ້ອງທະຫານອາກາດໝົດທຸກຜູ້ທຸກຄົນ ແລະ ຂໍປະກາດດ້ວຍກຽດວ່າ ທຸກໆທະຫານອາກາດ ບໍ່ວ່າ ບໍ່ໂດຍບໍ່ເລືອກຊັ້ນວັນນະ ຂ້າພະເຈົ້າຂໍຖືວ່າເໝືອນອ້າຍນ້ອງທີ່ຄີງໃນຄອບຄົວຂອງຂ້າພະເຈົ້າເອງ. ເມື່ອໄດ້ໄປຫຼິ້ນຢາມ ຈົ່ງຢ່າລືມໄປແວ່ເຮືອນແວ່ຊານບ້ານຂອງຂ້າພະເຈົ້າຢູ່ຊີແອດເທິນ ວໍຊິງຕັນ. ຂໍເຊີນໄປຢ້ຽມຢາມຖາມຂ່າວ. ພ້ອມນີ້ຂ້າພະເຈົ້າຂໍຝາກຄວາມຮັກແພງມິດຕະພາບມາຍັງຄອບຄົວຂອງພວກອ້າຍນ້ອງທຸກໆຄົນ. ຂໍຈົ່ງໄດ້ພາກັນມີຄວາມສຸກຄວາມສະບາຍຕໍ່ໆໄປເທີ້ນ. ຂໍຂອບໃຈ. Ladies and gentlemen, welcome to the reunion number 7 of the Association of the Former in the US. We are so grateful to have you join today to help us celebrate another successful year. Thanks to all president or representative from all across the US, as well as from all over abroad. I would also like to pay special thanks to friends from US Air Force and to the Vietnamese Air Force for their encouragement and support. For over 37 years, we have all traveled a long road, a road filled with struggle, sacrifice, and great hardship. For some of us, we have overcome this great barrier to rebuild our new life away from our homeland. Yet, for those less fortunate, struggles continue. With the support of our association and its members, we have been able to provide help to those in need and give them a second chance at a better life. No matter how many years have been passed, we continue to observe the tradition of unity and support for each other. It is this example of dedication that makes me proud of our association and its accomplishment. My dear friend, I also am so proud of the long-lasting of friendship among us, which continue to renew and strengthen year after year. This reunion is not only a wonderful opportunity to celebrate freedom, but it's meant to remember hardship and tyranny where we come from. Thank you.